ໂອເຄ ດຽວມາອັບເດດແຜນເທຣດທອງນຳກັນ. ເຊິ່ງມື້ນີ້ກໍຊິເປັນມື້ແລກນະ ຫຼັງຈາກທີ່ພັກຍາວປີໃໝ່ ກໍຖືວ່າເປັນແຜນແລກ ມຸມມອງແລກທີ່ມາອັບເດດກັນ. ດຽວມາເບິ່ງວ່າມຸມມອງທີ່ພອນເບິ່ງ ເບິ່ງຈັ່ງໃດ. ອາດຊິສັ້ນໆ ອັບເດດສັ້ນໆນະ ແລ້ວກໍທຸກຄົນກໍສາມາດເບິ່ງເປັນມຸມມອງ ເບິ່ງເປັນແນວທາງໄດ້. ຈາກທີ່ວ່າເຫັນກຣາຟໃນຊ່ວງຫຼັງກໍທຸບລົງມາຄ່ອນຂ້າງແຮງ. ຈາກນັ້ນ ສັງເກດເສັ້ນນີ້ ອັນນີ້ກໍເບິ່ງວ່າ ມາເຄຍເສັ້ນນີ້ປຶບ ຈາກນັ້ນກຣາຟນີ້ນະ ສັງເກດ ລ່າສຸດເລີຍ ຕົວຢ່າງມັນຊິລົງຕໍ່ ມັນຕ້ອງເປັນແບບນີ້ ແລ້ວກໍທຸບລົງຕໍ່ແບບນີ້ ແຕ່ເສັ້ນນຳປັດຈຸບັນ ເປັນແບບນີ້ນະ ຂຶ້ນໄປເຄຍນີ້ ກໍເລີຍວ່າ ນະ ປັດຈຸບັນນີ້ນະ ແຜນທີ່ພອນເບິ່ງກໍຄື ອາດຊິຫາຈັງຫວະບາຍນະ ບາຍຂຶ້ນເພື່ອເຊວ ເຊິ່ງໂຊນທີ່ວ່າເຮົາເຫັນວ່າກຣາຟນີ້ມັນສົ່ງມາເຄຍ ກໍຄືຊິເປັນເສັ້ນໆນີ້ ຈາກນັ້ນ ໃນເມື່ອທີ່ກຣາຟມັນເຄຍເສັ້ນໆນີ້ປຶບ ເສັ້ນທີ່ວ່າພອນເບິ່ງກໍຄືລໍເສັ້ນທີ່ວ່າມັນຫຍໍ້ລົງມາເກີດການຄອນເຟີມ ຊິກະຊິບາຍກັບແບບນີ້ ແລ້ວກໍບາຍກັບປຶບ ກະຊິຫາຈັງຫວະເຊວ ເພາະວ່າໂຊນນີ້ກໍຄືເບິ່ງເຊວນະ ແລ້ວກໍເສັ້ນທີ່ວ່າເບິ່ງເຊວກໍຄືເປັນລາຄາເສັ້ນໆນີ້ ໂຊນນີ້ເລີຍທີ່ຕີໄວ້ ລາຄານີ້ ລາຄາແຖວໆນີ້ແຫຼະທີ່ວ່າຕີໄວ້ນະ. ອັນນີ້ກໍຄືຊິເປັນໂຊນທີ່ເບິ່ງເຊວ ຄືມຸມມອງແລກກໍຄືເບິ່ງບາຍຂຶ້ນໄປນະ ເບິ່ງບາຍຂຶ້ນໄປປຶບ ແລ້ວກໍຫາຈັງຫວະເຊວລົງມາ. ຈາກນັ້ນ ເພາະວ່າເຮົາໃຊ້ເຄື່ອງມືນະ ພອນກໍໃຊ້ເຄື່ອງມືໃນການຈັບນະ ແບບນີ້ ແລ້ວກໍເສັ້ນໆລ່າສຸດນີ້ເລີຍ ກໍສະແດງວ່າເຮົາໃຊ້ເຄື່ອງມື ສະແດງວ່າມັນປ່ຽນຝັ່ງຫຼິ້ນນະ ກຳລັງປ່ຽນຝັ່ງຫຼິ້ນ. ຕົວຢ່າງເສັ້ນໆນີ້ ມັນຂຶ້ນໄປແບບນີ້ນະ ສັງເກດຈາກຕົວແມ່ນ້ຳ ຂຶ້ນໄປປຶບແບບນີ້ ສະແດງວ່າລໍເສັ້ນທີ່ວ່າມັນຫຍໍ້ຮອດໂຊນແມ່ນບໍ່? ຮອດໂຊນເສັ້ນລາຍປຶບ ບາຍຂຶ້ນໄປ ກໍປະມານນີ້ ແຜນທີ່ເບິ່ງມື້ນີ້ກະ ອັນນີ້ຊິເປັນພາບໃຫຍ່. ສ່ວນຜູ້ໃດທີ່ວ່າເທຣດສັ້ນແບບນີ້ນະ ກໍສາມາດເຂົ້າໄປຫຼິ້ນ M5 M3 M1 ແບບນີ້ໄດ້ ແລ້ວກໍສາມາດໃຊ້ເຄື່ອງມືຕົວນີ້ໃນການຈັບໃນການຫຼິ້ນໄດ້ ປະມານ